ສະບາຍດີທຸກຄົນ, ມື້ນີ້ກະຊິມາກິນສົ້ມໝາກມ່ວງເນາະ, ໝາກມ່ວງນ້ອຍ ນີ້ ແຈ່ວແຊບໆເລີຍ, ແຈ່ວປາແດກຢ່າງດີນີ້. ວ້າ ນີ້ ມາກິນສົ້ມໝາກມ່ວງນຳກັນນະທຸກຄົນ, ຫຼັງຈາກເລີກງານແລ້ວເນາະ 5 ໂມງກວ່າໆ ກັບສົ້ມໝາກມ່ວງແຊບໆມື້ນີ້. ບັນຍາກາດກະດີແດ່ ບໍ່ຮ້ອນປານໃດ. ນີ້ຖິ້ມລົງໄປແບບນີ້ເລີຍເນາະ, ອັນນີ້ນີ້ແບບຖິ້ມລົງໄປເລີຍນະ. ນີ້ ຖິ້ມລົງໄປເລີຍແບບ ໂອ້ ຟັງສຽງນະ ຟັງສຽງເດີທຸກຄົນ ວ່າມັນຊິກອບຫຼືບໍ່. ກອບໆໆ. ໝາກມ່ວງນີ້ເປັນໝາກມ່ວງທີ່ສົ້ມທີ່ສຸດ, ສົ້ມແຮງເລີຍໝາກມ່ວງ. ເຂົາເອີ້ນວ່າໝາກມ່ວງຫຍັງແຫຼະ? ໝາກມ່ວງເບົາບໍ? ໝາກມ່ວງເບົາບໍ? ໂອ້ ນີ້ນະທຸກຄົນ. ໂອ້ ມາ ຄຳໃຫຍ່ໆເລີຍ, ກິນແບບໃຫ້ຜູ້ເບິ່ງແບບຢາກນຳເລີຍນະ, ແບບນ້ຳລາຍເຫື່ອເລີຍຜູ້ເບິ່ງ. ນີ້ ໃຫຍ່ໆ. ບອກໄດ້ເລີຍເນາະ ສົ້ມໆ. ອັນນີ້ບໍ່ໄດ້ຊື້ເດີໝາກມ່ວງ ແຕ່ເກັບມາຂອງເຈົ້າຂອງຫ້ອງເນາະ, ເພິ່ນໃຫ້ກິນ ເພິ່ນໃຫ້ກິນຟຣີ, ຢາກກໍໄປເກັບກິນ ເພິ່ນບອກ. ບໍລິການດີໆ ເຈົ້າຂອງຫ້ອງນີ້ກໍໄດ້, ບໍ່ໄດ້ດີແຄ່ບໍລິການຫ້ອງເນາະ, ຍັງບໍລິການພວກອັນນີ້ ໝາກມ່ວງຢູ່. ສຳລັບຄລິບນີ້ກໍຈົບໄວ້ສ່ຳນີ້ນະພໍ່ແມ່ພີ່ນ້ອງ, ກິນຫຼາຍດຽວຜູ້ເບິ່ງຊິຢາກນຳເນາະ. ດຽວເຈີກັນໃໝ່ຄລິບໜ້າ.